ເຊິ່ງໃນນີ້ທ່ານນາງ ບຸນເຫຼືອ ພົມມະທັດ ຜູ້ອຳນວຍການໂຮງຮຽນຟ້າສີຄາມ ໄດ້ກ່າວວ່າ ການສຶກສາແມ່ນຮາກຖານຂອງການພັດທະນາຄົນ ແລະ ຄົນແມ່ນກຳລັງສຳຄັນໃນການພັດທະນາປະເທດ. ໃນຖານະເປັນຜູ້ອຳນວຍການໂຮງຮຽນຟ້າສີຄາມ ແມ່ນຈະສືບຕໍ່ນຳພາຄະນະຄູອາຈານ ພັດທະນາຄຸນນະພາບການຮຽນການສອນ, ຍົກສູງຄຸນນະທຳ, ຈັນຍາບັນວິຊາຊີບ ແລະ ນຳເອົາວິທີການສອນທີ່ທັນສະໄໝມາປັບໃຊ້ ເພື່ອໃຫ້ນັກຮຽນໄດ້ຮັບການພັດທະນາຢ່າງຮອບດ້ານ, ທັງດ້ານຄວາມຮູ້, ຄວາມສາມາດ, ລະບຽບວິໄນ ແລະ ຄຸນນະທຳ. ພ້ອມກັນນັ້ນ, ໂຮງຮຽນຟ້າສີຄາມຍັງໃຫ້ຄວາມສຳຄັນຕໍ່ການພັດທະນາບຸກຄະລາກອນ, ຄູຜູ້ສອບ ດ້ວຍການສົ່ງເສີມໃຫ້ເຂົ້າຮັບການຝຶກອົບຮົມ, ສຶກສາຄົ້ນຄວ້າ ແລະ ແລກປ່ຽນປະສົບການ ເພື່ອຍົກສູງສະມັດຖານະຂອງຄູ ໃຫ້ສາມາດຖ່າຍທອດຄວາມຮູ້, ຄວາມສາມາດຢ່າງມີປະສິດທິຜົນ ແລະ ສ້າງນັກຮຽນທີ່ມີຄຸນນະພາບ ພ້ອມຮັບໃຊ້ສັງຄົມໃນອະນາຄົດ. ເຊິ່ງທ່ານກໍຍັງໄດ້ເນັ້ນຕື່ມອີກວ່າ ແມ່ຍິງລາວໃນຍຸກໃໝ່ບໍ່ພຽງແຕ່ມີບົດບາດໃນຄອບຄົວເທົ່ານັ້ນ, ແຕ່ຍັງເປັນກຳລັງສຳຄັນໃນການພັດທະນາວິຊາການ, ການສຶກສາ ແລະ ການສ້າງບຸກຄະລາກອນທີ່ມີຄຸນນະພາບ ເພື່ອສືບຕໍ່ຮັບໃຊ້ຊາດ. ດັ່ງນັ້ນ, ຄູແມ່ຍິງຈຶ່ງຕ້ອງເປັນແບບຢ່າງທາງດ້ານຄວາມປະພຶດຄຸນນະທຳ ແລະ ການອຸທິດຕົນຕໍ່ວິຊາຊີບຄູ. ແລະ ພ້ອມດຽວກັນນັ້ນ, ທາງລາຍການຂອງພວກເຮົາຍັງມີເປັນບົດສຳພາດຂອງທ່ານນາງ ບຸນເຫຼືອ ພົມມະທັດ ຜູ້ອຳນວຍການໂຮງຮຽນຟ້າສີຄາມ ໃຫ້ບັນດາທ່ານຜູ້ຊົມໄດ້ຕິດຕາມນຳກັນເພີ່ມຕື່ມ. ເອື້ອຍນ້ອງແມ່ຍິງລາວບໍ່ພຽງແຕ່ເປັນຜູ້ທີ່ມີຄວາມອ່ອນໂຍນ, ນຸ້ມນວນ, ອ່ອນຫວານເທົ່ານັ້ນ, ແຕ່ຍັງເປັນກຳລັງແຮງເພື່ອຂັບເຄື່ອນວຽກງານອັນຍິ່ງໃຫຍ່ໃນທຸກຍຸກທຸກສະໄໝ, ບໍ່ວ່າຈະເປັນອະດີດ ແລະ ກໍຄືປັດຈຸບັນ. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຈົດຈຳບຸນຄຸນໃນຄວາມອົດທົນ, ຄວາມຮູ້, ຄວາມສາມາດ ແລະ ຄວາມຮັກອັນບໍລິສຸດ ທີ່ເອື້ອຍນ້ອງແມ່ຍິງລາວທຸກທ່ານໄດ້ມອບໃຫ້ແກ່ສັງຄົມ. ພວກທ່ານຄືສັນຍະລັກຂອງຄວາມເຂັ້ມແຂງ ທີ່ຄຽງບ່າຄຽງໄຫຼ່ກັບເພດຊາຍຢ່າງສະຫງ່າງາມ. ແລະກໍໃນນີ້ເນາະທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ ປີ 1955 ຈົນເຖິງ 20 ກໍລະກົດ 2026 ທ່ານນາງ ບຸນເຫຼືອ ພົມມະທັດ ກໍໄດ້ອວຍພອນໃຫ້ແກ່ແມ່ຍິງລາວທຸກຄົນ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ສືບຕໍ່ຮ່ວມກັນປົກປັກຮັກສາ ແລະ ສືບສານມູນເຊື້ອອັນດີງາມຂອງແມ່ຍິງລາວ, ພ້ອມທັງອຸທິດກຳລັງສະຕິປັນຍາ ເພື່ອພັດທະນາການສຶກສາ ແລະ ສ້າງບຸກຄະລາກອນໃຫ້ມີຄຸນນະພາບ ແລະ ເປັນກຳລັງທີ່ສຳຄັນໃນການພັດທະນາປະເທດຊາດຕໍ່ໄປອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງໂຮງຮຽນຟ້າສີ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ. ໃນຄ່ຳວັນທີ 14 ກໍລະກົດ 2026 ນີ້, ທາງກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີປ່ອຍປາຂຶ້ນ ໂດຍການເຂົ້າຮ່ວມຂອງທ່ານພັນເອກ ເພັດບັນດິດ ແປງທະນີ ຫົວໜ້າຫ້ອງການເມືອງ ກອງບັນຊາການນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານນັກຮົບໃນອົງການຫ້າຫ້ອງເຂົ້າຮ່ວມດ້ວຍກັນ. ສຳລັບໃນນີ້ເນາະ ປາທີ່ນຳມາປ່ອຍໃນຄັ້ງນີ້ລວມມີເຈັດຊະນິດດ້ວຍກັນ ກໍຄື ປານວນຈັນ, ປາໄນ, ປານິນ, ປາສະຫວາຍ, ປາເກັດແລບ, ປາເພ້ຍ, ປາຄັດ ຂໍອະໄພ ປາຄັດລາ, ລວມທັງໝົດແມ່ນມີຈຳນວນ 33,500 ໂຕ ແລະ ປ່ອຍປາຮາມຈຳນວນ 250 ກິໂລ, ເປັນມູນຄ່າທັງໝົດແມ່ນ 17 ລ້ານ 4 ແສນກີບ. ການຈັດຕັ້ງພິທີປ່ອຍປາໃນຄັ້ງນີ້ກໍເພື່ອປະຕິບັດຕາມລັດຖະທຳມະນູນ ກໍຄືກົດໝາຍທີ່ໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນອະນຸລັກ ແລະ ປ່ອຍສັດນ້ຳສັດປ່າແຫ່ງຊາດ, ພ້ອມທັງເປັນການລະນຶກວັນຄ້າຍວັນເກີດຂອງປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ຄົບຮອບ 117 ປີ ໃຫ້ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ເປັນການສ້າງຄວາມເຂັ້ມແຂງທາງດ້ານວຽກງານລ້ຽງດູກອງທັບ ເພື່ອຕອບສະໜອງທາງດ້ານຊີ້ນປາ, ແກ້ໄຂຊີວິດການເປັນຢູ່ໃຫ້ແກ່ນາຍ ແລະ ພົນທະຫານຂອງກົມກອງ. ສ້າງເງື່ອນໄຂເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມທ່າແຮງອັນບົ່ງຊ້ອນຂອງກົມກອງ, ສ້າງໃຫ້ມີລາຍຮັບສາມາດຕອບສະໜອງໄດ້ໃນການດຳລົງຊີວິດປະຈຳວັນ, ກົມກອງລວມໝູ່, ທັງເປັນການປູກຈິດສຳນຶກຂອງບັນດາພະນັກງານນັກຮົບພາຍໃນກົມກອງ ເຫັນໄດ້ເຖິງຄວາມໝາຍຄວາມສຳຄັນໃນວັນດັ່ງກ່າວຢ່າງເລິກເຊິ່ງ, ເພື່ອພ້ອມກັນປົກປັກຮັກສາ, ອະນຸລັກສັດນ້ຳສັດປ່າໃຫ້ເພີ່ມຂຶ້ນໃນແຕ່ລະປີ ແລະ ໃຫ້ມີຄວາມຍືນຍົງຕະຫຼອດໄປ. ພ້ອມນັ້ນກໍຍັງເປັນການສ້າງຂະບວນການພາຍໃນກົມກອງໃຫ້ມີບັນຍາກາດຟົດຟື້ນຢ່າງຕໍ່ເນື່ອງອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງກອງບັນຊາການທະຫານນະຄອນຫຼວງວຽງຈັນໄດ້ຈັດ. ກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນວັນທີ 16 ກໍລະກົດ 2026. ຢູ່ທີ່ສະໂມສອນຂອງຈັນທະບູລີ ໂດຍການເຂົ້າຮ່ວມຂອງທ່ານສະຫາຍ ນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ສະຫາຍ ນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ສະຫາຍ ເພັດສະໝອນ ພະຈຸມພົນ ເລຂາຄະນະບໍລິຫານງານຊາວໜຸ່ມເມືອງຈັນທະບູລີ, ພ້ອມດ້ວຍອຳນວຍການໂຮງຮຽນ, ເລຂາພັກບ້ານ, ນາຍບ້ານ, ເລຂາຊາວໜຸ່ມ ແລະ ສະມາຊິກຊາວໜຸ່ມເຍົາວະຊົນເຂົ້າຮ່ວມກັນຢ່າງພ້ອມພຽງ. ໃນພິທີກໍໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານຜົນສຳເລັດຫຼາຍດ້ານ, ເປັນຕົ້ນ ໄດ້ປັບປຸງກໍ່ສ້າງການຈັດຕັ້ງຂັ້ນຂອງຕົນໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮັບປະກັນໄດ້ທາງດ້ານປະລິມານ ແລະ ຄຸນນະພາບ, ມີແບບແຜນການເຄື່ອນໄຫວວຽກງານທີ່ມີວິທະຍາສາດສອດຄ່ອງກັບຈິດຕະສາດຂອງກຸ່ມເປົ້າໝາຍຂອງຊາວໜຸ່ມໄວໜຸ່ມ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນໄລຍະໃໝ່. ປັດຈຸບັນຄະນະບໍລິຫານງານຊາວໜຸ່ມເມືອງຈັນທະບູລີແມ່ນມີ 25 ສະຫາຍ, ຍິງເຈັດສະຫາຍ, ທົ່ວເມືອງມີຊາວໜຸ່ມ 77 ໜ່ວຍຂຶ້ນກັບ ແລະ ກໍມີສະມາຊິກຊາວໜຸ່ມທັງໝົດແມ່ນ 15,217 ສະຫາຍ. ຜ່ານການດຳເນີນຊີວິດການເມືອງ, ປະເມີນຜົນຂໍ້ແຂ່ງຂັນ 3D 4 ຮູ້ ຂອງເຍົາວະຊົນແມ່ນມີທັງໝົດ 26 ກອງ, 145 ໝວດ, 445 ໝູ່ ແລະ ມີຄະນະຮັບຜິດຊອບວຽກງານເຍົາວະຊົນທັງໝົດແມ່ນ 76 ສະຫາຍ. ມີສະມາຊິກເຍົາວະຊົນທັງໝົດ 3,876 ນ້ອງ. ປະເມີນຂໍ້ແຂ່ງຂັນຊີບຸກຂອງສະມາຊິກຊາວໜຸ່ມລາວ, ມາດຕະຖານລວມຂອງຄະນະຊາວໜຸ່ມເມືອງປະຕິບັດໄດ້ຄື ທາງດ້ານແນວຄິດປະຕິບັດໄດ້ 9.04 ສ່ວນຮ້ອຍ, ທາງດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນປະຕິບັດໄດ້ 9.07 ສ່ວນຮ້ອຍ, ທາງດ້ານການຈັດຕັ້ງປະຕິບັດໄດ້ 9.12 ສ່ວນຮ້ອຍ, ທາງດ້ານວິຊາຊີບ ແລະ ສ້າງວຽກເຮັດງານທຳປະຕິບັດໄດ້ 9.13 ສ່ວນຮ້ອຍ. ແລະ ໃນພິທີຄັ້ງນີ້ຍັງໄດ້ມີການມອບເປັນໃບຢັ້ງຢືນຊີບຸກຂັ້ນນະຄອນຫຼວງວຽງຈັນ ໃຫ້ແກ່ຄະນະຊາວໜຸ່ມເມືອງຈັນທະບູລີຈຳນວນໜຶ່ງໃບ ແລະ ກໍໃບຢັ້ງຢືນ 3D 4 ຮູ້ຈຳນວນໜຶ່ງໃບ, ມອບໃບຍ້ອງຍໍໃຫ້ແກ່ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ຈຳນວນ 33 ສະຫາຍດ້ວຍກັນ. ແລະ ນີ້ກໍຖືໄດ້ວ່າເປັນພິທີສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານ, ເປັນຕົ້ນກໍຄືການປັບປຸງກໍ່ສ້າງການຈັດຕັ້ງໃຫ້ມີຄວາມເຂັ້ມແຂງໜັກແໜ້ນນັ້ນເອງ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ເກີດຂຶ້ນຢູ່ທີ່ ເຊິ່ງໃນນີ້ທັງບັນດານັກຂ່າວ, ສື່ມວນຊົນຈາກຫຼາຍສຳນັກ ຕ່າງກໍສະແດງຄວາມພາກພູມໃຈ ທີ່ໄດ້ເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 14 ແລະ ວັນທີ 15 ກໍລະກົດ 2026 ນີ້. ເຊິ່ງຖືວ່າເປັນກອງປະຊຸມຄັ້ງປະຫວັດສາດ ກໍຄືຄັ້ງທຳອິດ ນັບແຕ່ມີການກຳເນີດເກີດຂຶ້ນຂອງວຽກງານສື່ມວນຊົນລາວ ຕະຫຼອດໃນໄລຍະ 76 ປີ. ກອງປະຊຸມຈັດຂຶ້ນພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ໃນກອງປະຊຸມຄັ້ງນີ້, ບັນດານັກຂ່າວຈາກຫຼາກຫຼາຍພາກສ່ວນກໍໄດ້ນຳເອົາຂໍ້ມູນຂ່າວສານເນື້ອໃນຂອງກອງປະຊຸມ ຜັນຂະຫຍາຍອອກສູ່ສັງຄົມໃຫ້ໄດ້ຮັບຮູ້ກັນຢ່າງກວ້າງຂວາງ. ໃນໂອກາດນີ້, ທ່ານ ສຸລິໂຍ ແສງງາມ, ຫົວໜ້າໜ່ວຍງານຂ່າວອອນລາຍ ໜັງສືພິມວຽງຈັນໃໝ່ ກໍໄດ້ໃຫ້ສຳພາດວ່າ, ຕົນເອງແມ່ນມີຄວາມຮູ້ສຶກພູມໃຈທີ່ໄດ້ເຂົ້າຮ່ວມຮັບໃຊ້ໃນກອງປະຊຸມຄັ້ງນີ້, ພ້ອມທັງຈະນຳເອົາເນື້ອໃນກອງປະຊຸມໄປຜັນຂະຫຍາຍເຂົ້າໃນວຽກງານຂອງຕົນໃຫ້ມີປະສິດທິພາບ, ມີຜົນສຳເລັດ, ສ້າງການພັດທະນາວຽກງານຂ່າວອອນລາຍດ້ວຍຫຼາຍຮູບຫຼາຍສີ, ໂດຍສະເພາະແມ່ນການໝູນໃຊ້ປັນຍາປະດິດ AI ໃຫ້ເປັນປະໂຫຍດຕໍ່ວຽກງານ ແລະ ກະຈາຍຂ່າວສູ່ສັງຄົມຢ່າງຖືກຕ້ອງ, ວ່ອງໄວ, ທັນເຫດການ. ພ້ອມດຽວກັນນັ້ນ, ເຮົາຍັງມີເປັນບົດສຳພາດຂອງທ່ານ ສຸລິໂຍ ແສງງາມ, ຫົວໜ້າໜ່ວຍງານຂ່າວອອນລາຍໜັງສືພິມວຽງຈັນ ໃຫ້ກັບທຸກທ່ານໄດ້ຕິດຕາມຮັບຊົມນຳກັນເພີ່ມຕື່ມ. ປັດຈຸບັນນີ້ສື່ເຮົາກຳລັງຢູ່ໃນການຫັນປ່ຽນເປັນທັນສະໄໝເນາະ. ສຳລັບຕົວຂ້າພະເຈົ້າເອງກໍພະຍາຍາມໃນການສຶກສາຮ່ຳຮຽນ, ໂດຍສະເພາະແມ່ນການຮຽນຮູ້ເອົາວິຊາຂອງນັກຂ່າວກ່ຽວກັບການຫັນໄປສູ່ດິຈິຕອນນີ້, ເພາະວ່າສື່ປັດຈຸບັນນີ້ມັນເລີ່ມການນຳໃຊ້ຍຸກດິຈິຕອນນີ້ຫຼາຍ, ອາດຈະເປັນສື່ອອນລາຍຫຼາຍກວ່າເນາະ, ສື່ສິ່ງພິມນີ້ກໍອາດຈະເປັນໄປໄດ້ ແຕ່ວ່າກໍຈະລົດລົງເນາະ, ແຕ່ວ່າເຮົາມາຫັນໃສ່ສື່ອອນລາຍນີ້ຫຼາຍກວ່າເນາະ. ຍິ່ງປັດຈຸບັນແຮ່ງມີປັນຍາປະດິດເຂົ້າມາ ກໍຄື AI ຫັ້ນເນາະ, ຕົວນີ້ເຮົາກໍຕ້ອງໄດ້ຮຽນຮູ້ຫຼາຍ. ຕົວນີ້ເຮົາ ເພາະວ່າ AI ນີ້ສາມາດຊ່ວຍໃຫ້ເຮົາເຮັດໃນການສ້າງເນື້ອໃນ, ສ້າງວິດີໂອ ທີ່ວ່າສາມາດຫຼຸດເວລາເຮົາລົງໄດ້ເປັນຢ່າງດີເນາະ. ຈັ່ງຊັ້ນລະ ຂ້າພະເຈົ້າກໍພະຍາຍາມໃນການຮຽນຮູ້ຕົວນີ້ ເພື່ອພັດທະນາສື່ໃຫ້ເຮົາ, ເພື່ອພັດທະນາວຽກງານສື່ຢູ່ໃນອົງກອນຂອງຂ້າພະເຈົ້າຫັ້ນ ໃຫ້ມີການຂະຫຍາຍຕົວຂຶ້ນຕື່ມ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ໃນກອງປະຊຸມຄັ້ງນີ້ ທ່ານນາງ ຄອນສະຫວັນ ສະຕິປັນຍາ ຜູ້ຮັບຜິດຊອບວຽກງານຂ່າວໂທລະພາບປ້ອງກັນຄວາມສະຫງົບ ກໍໄດ້ໃຫ້ສຳພາດວ່າ ຕົນຈະສູ້ຊົນບຸກບືນເຮັດໜ້າທີ່ກະຈາຍຂໍ້ມູນຂ່າວສານທີ່ມີຄຸນນະພາບໄປສູ່ປະຊາຊົນ, ໂດຍສະເພາະຈະນຳເອົາບັນດາມະຕິຄຳສັ່ງຕ່າງໆຂອງພັກ, ລະບຽບກົດໝາຍຂອງລັດ, ໂຄສະນາໃຫ້ສັງຄົມໄດ້ຮັບຮູ້ເຂົ້າໃຈ, ກະຈາຍຄວາມຮູ້ວຽກງານປ້ອງກັນຄວາມສະຫງົບໃຫ້ທົ່ວເຖິງ, ເພື່ອໃຫ້ສັງຄົມໄດ້ຮູ້ເຖິງກົນອຸບາຍຂອງກຸ່ມຄົນບໍ່ດີ. ແລະ ພ້ອມດຽວກັນນັ້ນ ທາງລາຍການຍັງມີເປັນບົດສຳພາດຂອງທ່ານນາງ ຄອນສະຫວັນ ສະຕິປັນຍາ ຜູ້ຮັບຜິດຊອບວຽກງານຂ່າວໂທລະພາບປ້ອງກັນຄວາມສະຫງົບ ໃຫ້ທຸກທ່ານໄດ້ຕິດຕາມ. ໃນໄລຍະຕະຫຼອດ 76 ປີ ທີ່ວ່າວຽກງານສື່ມວນຊົນຂອງພວກເຮົາໄດ້ມີການຈັດຕັ້ງປະຕິບັດມາ ແລະ ປີນີ້ກໍເປັນປີທຳອິດທີ່ໄດ້ມີການຈັດກອງປະຊຸມສະຫຼຸບວຽກງານດັ່ງກ່າວຂຶ້ນ. ໂດຍສະເພາະໃນຊ່ວງໄລຍະປັດຈຸບັນນີ້ເນາະ ກໍຖືວ່າເປັນຊ່ວງໄລຍະສຸມໃສ່ໃນການຫັນເປັນທັນສະໄໝ, ເຊິ່ງວ່າສື່ຂອງເຮົາກໍໄດ້ມີການຫັນປ່ຽນເພື່ອໃຫ້ທັນກັບຍຸກທັນສະໄໝ, ໂດຍສະເພາະກໍໃນຂົງເຂດວຽກງານປ້ອງກັນຄວາມສະຫງົບ. ທາງສື່ວຽກງານປ້ອງກັນຄວາມສະຫງົບກໍໄດ້ເອົາໃຈໃສ່ໃນການນຳສະເໜີກ່ຽວກັບມະຕິ ຫຼືວ່ານະໂຍບາຍຂອງພັກຂອງລັດ ແລະ ການນຳສະເໜີກ່ຽວກັບບັນດາປາກົດການມົວເກົ້າຕ່າງໆທີ່ເກີດຂຶ້ນໃນສັງຄົມ. ເຊິ່ງປັດຈຸບັນການໃຊ້ສື່ສັງຄົມອອນລາຍເນາະ ໄດ້ເປັນອີກບົດບາດໜຶ່ງໃນການດຳລົງຊີວິດຂອງປະຊາຊົນ, ເຮັດໃຫ້ມີທັງຂໍ້ດີ ແລະ ກະສິ່ງທ້າທາຍຫຼາຍໆຢ່າງທີ່ເປັນວຽກງານຂອງສື່ມວນຊົນເຮົາໃນການນຳສະເໜີໃຫ້ສັງຄົມໄດ້ຮັບຮູ້ກ່ຽວກັບຜົນຮ້າຍຜົນເສຍແນວໃດ. ສະນັ້ນໃນປັດຈຸບັນກອງປະຊຸມຄັ້ງນີ້ກໍຖືເປັນອີກອັນໜຶ່ງໃນການທີ່ວ່າຈະຍົກບົດບາດໃນການນຳສະເໜີຂ່າວເນາະ ທາງດ້ານໃຫ້ມີຄວາມທັນສະໄໝ ແລະ ກະທັນກັບຍຸກໃນປັດຈຸບັນນີ້. ແລະ ນອກຈາກນີ້ທ່ານຜູ້ຊົມ, ທ່ານນາງ ສາວະພາ ກິມະນີວົງ ນັກຂ່າວໜັງສືພິມຂ່າວສານປະເທດລາວ ກໍໄດ້ໃຫ້ສຳພາດວ່າ ມີຄວາມດີໃຈ ແລະ ພູມໃຈຫຼາຍທີ່ໄດ້ເຂົ້າຮ່ວມກອງປະຊຸມ, ຖືເປັນການຍົກບົດບາດ ກະຕຸກຊຸກຍູ້ການພັດທະນາສື່ມວນຊົນໃຫ້ໄປສູ່ຄວາມທັນສະໄໝ ແລະ ຄຸນນະພາບອີກຂັ້ນໜຶ່ງ ແລະ ຕົນຈະສືບຕໍ່ພັດທະນາວຽກງານທີ່ຮັບຜິດຊອບໃຫ້ດີຂຶ້ນເລື້ອຍໆ ແລະ ກະຈາຍຂໍ້ມູນຂ່າວສານທີ່ເປັນປະໂຫຍດ, ຕອບຕ້ານຂ່າວສານທີ່ບິດເບືອນ ສ້າງຄວາມເຂົ້າໃຈຜິດຕໍ່ສັງຄົມໃຫ້ໝົດໄປເທື່ອລະກ້າວ. ພ້ອມດຽວກັນນັ້ນ ເຮົາຍັງມີເປັນບົດສຳພາດຂອງທ່ານນາງ ສາວະພາ ກິມະນີວົງ ນັກຂ່າວໜັງສືພິມຂ່າວສານປະເທດລາວ ໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນເພີ່ມຕື່ມ. ກອງປະຊຸມຄັ້ງນີ້ຖືວ່າເປັນບາດລ້ຽວອັນສຳຄັນໃນການພັດທະນາບຸກຄະລາກອນສື່ມວນຊົນຂອງພວກເຮົາເນາະ ໃຫ້ກ້າວເຂົ້າສູ່ທັນສະໄໝ. ຜ່ານການຮັບຟັງເນື້ອໃນກອງປະຊຸມເນາະ ຂ້າພະເຈົ້າເຫັນໄດ້ວ່າຈະໄດ້ນຳເອົາເນື້ອໃນກອງປະຊຸມນັ້ນມາພັດທະນາຕົນເອງ ກໍຄືເຂົ້າໃນວຽກງານສື່ຕົວເອງເນາະ ໃຫ້ພັດທະນາຕົນເອງໃຫ້ດີຂຶ້ນເລື້ອຍໆ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ທ່ານນາງ ເພັດຈິນດາ ໄຊຍະວົງ ຜູ້ຮັບຜິດຊອບວຽກງານຢູ່ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ກໍໄດ້ໃຫ້ສຳພາດວ່າ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນຂອງສື່ມວນຊົນໃນຄັ້ງນີ້. ຜ່ານການຮັບຟັງເນື້ອໃນຈິດໃຈຂອງກອງປະຊຸມ ກໍຖືໄດ້ວ່າເປັນບາດລ້ຽວອັນດີຕໍ່ວຽກງານຂ່າວ ກໍຄືສື່ມວນຊົນ, ເຊິ່ງຄາດວ່າຈະເປັນການຍົກສູງພາລະບົດບາດຂອງສື່ລາວໃຫ້ກ້າວຂຶ້ນ ແລະ ພັດທະນາວຽກງານດັ່ງກ່າວໃຫ້ມີຄວາມທັນສະໄໝ, ແຂງແຮງສູ່ຄຸນນະພາບ. ພ້ອມດຽວກັນນັ້ນ ຈະນຳພາທຸກທ່ານຕິດຕາມເບິ່ງເປັນບົດສຳພາດຂອງທ່ານນາງ ເພັດຈິນດາ ໄຊຍະວົງ ຜູ້ຮັບຜິດຊອບວຽກງານຢູ່ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃຫ້ທຸກທ່ານໄດ້ຕິດຕາມນຳກັນ. ຜ່ານການຮັບຟັງເນື້ອໃນກອງປະຊຸມແລ້ວ, ຂ້າພະເຈົ້າຄິດວ່າວຽກງານສື່ມວນຊົນຈະໄດ້ຮັບການພັດທະນາໃຫ້ມີຄວາມທັນສະໄໝເຂັ້ມແຂງ, ທຽບທັນກັບຍຸກທັນສະໄໝ ແລະ ຈະມີການພັດທະນາຍິ່ງໆຂຶ້ນໄປໃນວຽກງານດ້ານສື່ມວນຊົນ. ທ່ານຜູ້ຊົມ, ຖືວ່າວຽກງານດັ່ງກ່າວເວົ້າລວມເວົ້າສະເພາະແລ້ວ ຢືນຢູ່ຕໍ່ໜ້າສະພາບໃໝ່, ມັນໄດ້ເລັ່ງທວງໃຫ້ຖັນແຖວນັກຂ່າວລາວຕ້ອງມີທັດສະນະຫຼັກໝັ້ນໃນເມືອງຈະແຈ້ງ, ສະດຸ້ງໄວຕໍ່ສະພາບການ, ມີຄວາມຊຳນານໃນດ້ານວິຊາການ, ມັກຄົ້ນຄິດຄົ້ນຄວ້າແນວທາງແຜນນະໂຍບາຍຂອງພັກ, ກົດໝາຍ ແລະ ນິຕິກຳ ກໍຄືແຜນພັດທະນາເສດຖະກິດຂອງຊາດ, ຂອງທ້ອງຖິ່ນ ແລະ ບັນຫາອື່ນໆ ເພື່ອນຳເອົາຂໍ້ມູນຂ່າວສານທີ່ຖືກຕ້ອງ, ມີປະໂຫຍດສູ່ສັງຄົມ, ດັ່ງເຊັ່ນຄຳເວົ້າຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ໃຫ້ທິດຊີ້ນຳວ່າ ໃຫ້ນັກຮົບສື່ມວນຊົນລາວເປັນຜູ້ກ້າປາກອອກແສງ, ຜູ້ຮູ້ແທງຈິດໃຈ, ຜູ້ສະດຸ້ງໄວເມື່ອອ່ານ, ຜູ້ຮູ້ຜ່ານອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນ, ເຊິ່ງພວກເຮົາກໍໄດ້ນຳເອົາພາບບັນຍາກາດ ແລະ ກໍຄວາມພາກພູມໃຈຂອງນັກຂ່າວສື່ມວນຊົນຫຼາກຫຼາຍສຳນັກງານທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຂອງວຽກງານສື່ມວນຊົນໃນຄັ້ງນີ້. ທ່ານຜູ້ຊົມ, ຖືວ່າເປັນອີກ ສຳລັບຈຸດປະສົງກັບວຽກງານຄັ້ງນີ້ ກໍເພື່ອນຳເອົາຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການສ້າງຕັ້ງຕາແສງ ເຜີຍແຜ່ໃຫ້ກັບການຈັດຕັ້ງບ້ານທັງໝົດສີ່ບ້ານ ແລະ ພໍ່ແມ່ປະຊາຊົນໄດ້ຮັບຊາບກ່ຽວກັບລະບົບຕາແສງ ໂດຍການເຜີຍແຜ່ຂອງທ່ານ ຍອດຊາຍ ລາຊະບຸດ ຫົວໜ້າຄະນະຈັດຕັ້ງເມືອງຫາດຊາຍຟອງ ພ້ອມດ້ວຍຄະນະອະນຸກຳມະການໂຄສະນາຂັ້ນເມືອງ ແລະ ກໍມີການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມຮັບຟັງດ້ວຍກັນ. ການເຜີຍແຜ່ນິຕິກຳດັ່ງກ່າວນີ້ ແມ່ນເພື່ອຢາກໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈຕໍ່ກັບຈຸດປະສົງ, ທິດນຳ, ຄວາມໝາຍ ແລະ ເງື່ອນໄຂໃນການສ້າງຕັ້ງຕາແສງ. ໂດຍເອກະສານທີ່ນຳມາເຜີຍແຜ່ປະກອບມີ ຄຳແນະນຳກ່ຽວກັບການສ້າງຕັ້ງຕາແສງຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 431/ຄຈສພ, ຂໍ້ກຳນົດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຕາແສງ ສະບັບເລກທີ 02/ຄລສພ, ລັດຖະດຳລັດກ່ຽວກັບການປະກາດໃຊ້ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ, ຄຳແນະນຳກ່ຽວກັບບ້ານ ແລະ ການຈັດຕັ້ງບ້ານ, ລະບຽບການຄຸ້ມຄອງການເງິນຕາແສງຜ່ານທາງເອເລັກໂຕນິກ. ເຊິ່ງທັງນີ້ທັງເປັນການຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງຂອງປີ 2025 ກ່ຽວກັບຕາແສງ ແລະ ຄະນະກຳມະການປົກຄອງຕາແສງຢ່າງລະອຽດຈະແຈ້ງ, ແນໃສ່ເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ທັງເປັນບ່ອນອີງໃຫ້ແກ່ກະຊວງ, ອົງການຂັ້ນສູນກາງທີ່ກ່ຽວຂ້ອງໃນການຄົ້ນຄວ້າ, ອອກນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງຂອງຂະແໜງການຕົນ ຢູ່ຕາແສງ ແລະ ກໍເປັນບ່ອນອີງໃຫ້ແກ່ອົງການປົກຄອງທ້ອງຖິ່ນດຳເນີນຄົ້ນຄວ້າກະກຽມສ້າງຕັ້ງຕາແສງຕາມທີ່ໄດ້ກຳນົດໄວ້. ການສ້າງຕັ້ງຕາແສງຕ້ອງຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງທາງລັດຢ່າງທົ່ວເຖິງ, ສະດວກ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ກະຊວງ, ອົງການຂັ້ນສູນກາງ ແມ່ນມີວຽກງານຂອງທາງຂະແໜງການຕົກຢູ່ໃນຕາແສງ ແລະ ກໍຈະໄດ້ດຳເນີນການຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງຂອງຂະແໜງການຂອງຕົນໃຫ້ແກ່ຕາແສງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນວຽກງານຂອງທາງຄະນະອະນຸກຳມະການຮັບຜິດຊອບໂຄສະນາເຜີຍແຜ່ວຽກງານ. ໃນຄ່ຳວັນທີ 14 ກໍລະກົດ 2026 ນີ້, ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມຜ່ານລະບົບທາງໄກ ເພື່ອເຜີຍແຜ່ ແລະ ແນະນຳການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍທຸລະກິດແກັສຫຸງຕົ້ມ ສະບັບເລກທີ 1339/ອຄ ລົງໃນວັນທີ 13 ພຶດສະພາ 2026 ໂດຍການເປັນປະທານຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ, ມີຕາງໜ້າຈາກພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດເຂົ້າຮ່ວມນຳກັນ. ຈຸດປະສົງອັນສຳຄັນຂອງກອງປະຊຸມຄັ້ງນີ້ ເພື່ອສ້າງຄວາມເຂົ້າໃຈທີ່ເປັນເອກະພາບກ່ຽວກັບເນື້ອໃນຂໍ້ຕົກລົງສະບັບໃໝ່ ຢ່າງເຊັ່ນ ເງື່ອນໄຂທຶນຈົດທະບຽນ, ຂັ້ນຕອນການຍື່ນເອກະສານຂໍອະນຸຍາດ, ຍົກລະດັບການຄຸ້ມຄອງທຸລະກິດແກັສຫຸງຕົ້ມໃຫ້ມີມາດຕະຖານປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ, ເພີ່ມທະວີຄວາມໂປ່ງໃສໃນການບໍລິຫານ ແລະ ກຳນົດມາດຕະການປັບປຸງໃໝ່ຕໍ່ຜູ້ລະເມີດຢ່າງເຄັ່ງຄັດ. ໃນຕອນທ້າຍຂອງກອງປະຊຸມ, ທ່ານ ສັນຕິສຸກ ພູນສະຫວັດ ກໍໄດ້ເນັ້ນໜັກໃຫ້ແກ່ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ນະຄອນຫຼວງ ຈົ່ງເອົາໃຈໃສ່ຕິດຕາມ, ກວດກາຜູ້ປະກອບການໃນເຂດຄວາມຮັບຜິດຊອບຂອງຕົນ ໃຫ້ມາຂຶ້ນທະບຽນ ແລະ ປັບປຸງມາດຕະຖານ ສ້າງໃຫ້ຖືກຕ້ອງຕາມລະບຽບການ, ພ້ອມທັງໃຫ້ຄວາມສຳຄັນກັບມາດຕະຖານຄວາມປອດໄພ ແລະ ການປົກປ້ອງສິດຜົນປະໂຫຍດຂອງຜູ້ບໍລິໂພກຢ່າງແທ້ຈິງອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນກອງປະຊຸມເຜີຍແຜ່ຂໍ້ຕົກລົງວ່າດ້ວຍທຸລະກິດຫຸງຕົ້ມ.